ພຸ້ນນະ ມາແລ້ວ ພີ່ນ້ອງເອີຍ. ສະບາຍດີ. ໄດ້ອີ່ຫຍັງເຫຼືອງໆຫະ? ເຫັດຢາງ. ເຫັດຢາງ. ເຫັດລະໂງກ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ພາກັນມາແຕ່ໃສອັນນະຫະ? ສະບາຍດີ ນ້ອງໄຂ່ມຸກ. ໂອ້ ມາແຕ່ຂຸດແມງຈີລໍ ໄດ້ຢູ່ບໍ່? ເບິ່ງ ໄດ້ ພໍໄດ້ກິນບໍ່ນີ້? ໂອ້ ໄດ້ຢູ່ ພີ່ນ້ອງເອີຍເນາະ. ໄກເຕີບບໍ່ພາກັນໄປນີ້? ສະບາຍດີ. ສະບາຍດີ. ໂອ້ ເຫັດລະໂງກເນາະ. ເຫັດຢາງ. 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 ເຫັດຢອງ. ເຫັດເຫຼືອງ. ເຫັດເຫຼືອງ ບໍ່ແມ່ນເຫັດລະໂງກເນາະ. ໂດຍ. ໂອ້ ເຫັດເຫຼືອງ ພີ່ນ້ອງ ຄິດວ່າເຫັດລະໂງກຊັ້ນດອກເນາະ. ມີຫຍັງ? ຈີລໍ. ຈີລໍ. ໂດຍ. ເອົ້າ ໄປແປັບດຽວເລີຍ. ໄປແປັບດຽວ ຊິເອົາໃຫ້ບໍ່ນີ້ຫະ? ໃຫ້ໝົດລະລູກເອີຍ. ແລ້ວເອົາໄວ້ກິນນະແມ່. ບໍ່ກິນນະ. ພີ່ນ້ອງເອີຍ. ອັນນີ້ເຮົາກິນຄູ່ມື້ບໍ່ແມງອັນນີ້? ໂດຍ. ພໍມີກິນຢູ່ບໍ່ຊຸມເຈົ້າກະ? ກິນ. ພີ່ນ້ອງ ພໍມີກິນຢູ່ເພິ່ນວ່າ. ມາເທື່ອໃດກໍມີແຕ່ຫາຂອງມາໃຫ້ເນາະ. ສຸດຍອດ ໃຈດີອີ່ຫຼີພີ່ນ້ອງເອີຍ. ເຫັດກະຈຸນີ້ບໍ່ໄດ້ໄປຫາ. ຫາກໍພໍໄດ້ກິນແມ່ນບໍ່ເຫັດນີ້? ໂດຍ. ຈີລໍນີ້ກໍຫຼາຍບໍ່ ພໍໄດ້ກິນບໍ່? ຄັນຂຸດຫຼາຍ ຄັນຂຸດ. ອັນນີ້ໄປ ອັນເຖິງແມ້ຈະຈົນ ແຕ່ກໍຍັງໃຫ້ ພີ່ນ້ອງເອີຍ. ບໍ່ມີຢູ່ມີກິນກໍຍັງໃຫ້ທາງທີມງານຕະຫຼອດເນາະ. ໃຫ້ລູກເອີຍ ຄັນໄດ້. ບໍ່ໄດ້ຂີ້ຖີ່ເດ້ພີ່ນ້ອງເອີຍ. ຍອມຮັບນິໄສເພິ່ນດີອີ່ຫຼີ. ຮະ? ໜ້ອຍໜຶ່ງອີ່ຫຼີລູກ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ເບິ່ງ. ໂອ້ ໄປແປັບດຽວເລີຍ. ໂດຍ ຂອບໃຈ ຂອບໃຈ. ເອົາມັດໃຫ້ດູ ດຽວຈະເອົາເງິນໃຫ້ອີກ. ໂອ້. ອ້າວ ໂອເຄ ພີ່ນ້ອງເອີຍເນາະ ທາງວາລາກະຫຼັງຈາກອອກມາແຕ່ບ້ານນ້ອງຕຸ້ຍເນາະ ກະມາແວະເບິ່ງທາງອັນແມ່ຕາໂງບອີກເນາະ ຫຼືວ່າລຸງກັບປ້າອັນນັ້ນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ທາງວາລາກະບໍ່ທັນໄດ້ກັບເນາະ ກະເລີຍວ່າຊິມາອັບເດດອັນເພິ່ນເນາະ ເພິ່ນວ່າຊິອັນນ່າ ເນາະພີ່ນ້ອງ ເລື່ອງລາວຂອງຄອບຄົວນີ້ກໍໜ້າສົງສານຢູ່ພີ່ນ້ອງເອີຍເນາະ. ຄືວ່າຫຼ້າເວົ້າແຫຼະເນາະ ຫຼັງຈາກທີ່ວ່າທາງບ່າວສັນຍາພີ່ນ້ອງເອີຍເນາະ ໄດ້ມຸງຫຼັງຄາໃຫ້ເນາະ ແລ້ວກໍທາງບ່າວຫຼ້າກໍໄດ້ຊື້ແຜ່ນລຽບມາເນາະ ມາໃຫ້ເພິ່ນເນາະ ເພິ່ນກໍພາກັນເຮັດຮຽບຮ້ອຍແລ້ວເນາະ ແລ້ວກໍເຮັດຮົ້ວນ້ຳບາດານພີ່ນ້ອງເອີຍເນາະ. ນ້ຳບາດານເພິ່ນກໍກິນໄດ້ເລີຍເດ້ພີ່ນ້ອງເອີຍນີ້. ນີ້ ດຽວຊິໄປເບິ່ງກ່ອນພີ່ນ້ອງເນາະ. ເພິ່ນກໍເຮັດຢ່າງດີເລີຍ ປະຕູນີ້ເນາະ ຫຼືວ່າອັນຮົ້ວອັນນ້ຳບາດານເພິ່ນນີ້ພີ່ນ້ອງເອີຍ. ຄັກອີ່ຫຼີ ເພິ່ນເຮັດແອ້ມໄວ້ ຢ້ານງົວພີ່ນ້ອງເອີຍ ຢ້ານງົວເຂົ້າມາຕຳນີ້ມັນຊິຫັກເນາະພີ່ນ້ອງເນາະ. ນີ້ ບັນຍາກາດຮອບໆເຮືອນເພິ່ນພີ່ນ້ອງເອີຍເນາະ. ທາງອັນລຸງເພິ່ນກໍບໍ່ສະບາຍພີ່ນ້ອງເອີຍເນາະ ເປັນໄຂ້ຕັ້ງແຕ່ດົນໆລະພີ່ນ້ອງເອີຍເນາະ. ແຕ່ວ່າທາງເຂົາ ທາງປ້າ ຫຼືວ່າເມຍເພິ່ນເນາະ ກໍໄປອັນໃສບຸ ໄປຫາຢູ່ຫາກິນກັບລູກເພິ່ນພີ່ນ້ອງເອີຍເນາະ. ນີ້ ຮົ້ວສວນເພິ່ນກໍໄດ້. ປ້າ ງົວພີ່ນ້ອງເອີຍ ງົວກໍຫຼາຍອີ່ຫຼີຫຼໍ. ງົວຊາວບ້ານບໍ່ລຸ ຢູ່ໃນເຮືອນໃນຊານເພິ່ນນີ້. ຍາມນີ້ກໍຊາວບ້ານເພິ່ນກໍຊິປ່ອຍອັນລ້ຽງນຳເດີ່ນບ້ານຊີ້ແຫຼະເນາະ. ຖ້າອອກໄປໂຄກໄປຫຍັງມັນຊິມີໄຮ່ມີນາຄົນພີ່ນ້ອງເອີຍ. ເຂົ້າເຂົາກຳລັງສຸກ ເພິ່ນລ້ຽງແລ້ວກໍລ້ຽງປ່ອຍລ່າມນຳແດ່ພີ່ນ້ອງເອີຍ. ງົວຄວາຍຢູ່ນີ້ນີ້ ນີ້ມີເຊືອກເຂົາ ນີ້ພີ່ນ້ອງ. ໂຕນີ້ກໍງົວເຖິກ ຫຼືງົວແມ່ພີ່ນ້ອງເອີຍ ງົວເຖິກພີ່ນ້ອງເອີຍ ຜູກຄໍອີກເນາະ. ບັນຍາກາດຍາມແລງໆ ພີ່ນ້ອງເອີຍເນາະ. ເບິ່ງເລີຍພີ່ນ້ອງ ທ້ອງຟ້າກໍແຈ່ມໃສດີພີ່ນ້ອງເອີຍເນາະ ຫຼັງຈາກຝົນບໍ່ໄດ້ຕົກຫຼາຍມື້ແລ້ວພີ່ນ້ອງເນາະ ກະຄືຊີວິດຝົນພີ່ນ້ອງເອີຍ. ເອົ້າ ງົວກໍໄດ້ພີ່ນ້ອງ ມັນມາຊົນມາສີ ຢາກໃຫ້ເກົາໃຫ້. ໂອ້ຍເນາະ ງົວກໍໄດ້ພີ່ນ້ອງ. ອັນນີ້ກໍຄືໂຕແດງ ແດງປີເລີຍງົວນີ້ນະພີ່ນ້ອງເນາະ ເຫັບຫຼາຍອີ່ຫຼີເນາະ ມັນຢາກໃຫ້ເກົາໃຫ້ພີ່ນ້ອງເອີຍນີ້. ເປັນຕາແພງເລີຍພີ່ນ້ອງເອີຍເນາະ. ໝາກເຫັບນີ້ພີ່ນ້ອງເອີຍ ເຫັບ ປາດໂທ້ ເຫັບງົວເນາະ. ເຮົາກໍຢູ່ໃນບ້ານແມ່ຕາໂງບພີ່ນ້ອງເອີຍເນາະ ເພິ່ນຍັງໄປຫາຢູ່ຫາກິນເນາະພີ່ນ້ອງ. ດຽວເຮົາຊິມາອັບເດດເພິ່ນວ່າ ຊິໄປເບິ່ງວ່າເພິ່ນໄປຫາອີ່ຫຍັງກິນມື້ນີ້ພີ່ນ້ອງເອີຍເນາະ. ນີ້ເນາະ ສະພາບເຮືອນຊານເພິ່ນພີ່ນ້ອງເອີຍເນາະ ສອງເຖົ້າຕາຍາຍນີ້ກະເປັນຄອບຄົວໜຶ່ງທີ່ໜ້າສົງສານເນາະພີ່ນ້ອງເນາະ ທຸກຍາກປາກໝອງ ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ. ກະເປັນຄົນທີ່ດຸໝັ່ນຂະຫຍັນພີ່ນ້ອງເອີຍ ທຸກຍາກ. ອາດ ພຸ້ນນະ ມາແລ້ວພີ່ນ້ອງເອີຍ. ນີ້ລູກເພິ່ນຜູ້ທີ່ອັນນັ້ນນະພີ່ນ້ອງ ໄປໄດ້ອີ່ຫຍັງມານະ ເຫຼືອງໆ. ໂອ້ ສະບາຍດີຫຼ້າ ສະບາຍດີ. ໄດ້ອີ່ຫຍັງເຫຼືອງໆຫະ? ເຫັດຢາງ ເຫັດຢາງ ເຫັດລະໂງກພີ່ນ້ອງເອີຍ. ເອົ້າ ມາແຕ່ຫາເຫັດລະໂງກພີ່ນ້ອງເອີຍ ບາດນີ້. ໂອ້ ຄັກອີ່ຫຼີເນາະ ເຫັດລະໂງກເນາະ. ແມ່ນພີ່ນ້ອງເອີຍ ນີ້ເຫັດລະໂງກໂຄກ. ໂອ້ ຍາມນີ້ກໍເຫັດລະໂງກອອກພີ່ນ້ອງເອີຍ. ພາກັນມາແລ້ວພຸ້ນ ປາດໂທ້ ມາແຕ່ຫາຢູ່ຫາກິນແຫຼະ ມາແຕ່ຫາຢູ່ຫາກິນແຫຼະພີ່ນ້ອງເອີຍ. ປາດໂທ້ ພາກັນມາແຕ່ໃສອັນນະຫະ? ສະບາຍດີນ້ອງໄຂ່ມຸກ. ໂອ້ ມາແຕ່ຂຸດແມງຈີລໍ ໄດ້ຢູ່ບໍ່? ເບິ່ງ ໄດ້ ພໍໄດ້ກິນບໍ່ນີ້? ໂອ້ ໄດ້ຢູ່ພີ່ນ້ອງເອີຍເນາະ. ໄກເຕີບບໍ່ພາກັນໄປນີ້? ສະບາຍດີ. ສະບາຍດີ. ໂອ້ ເຫັດລະໂງກເນາະ. ເຫັດຢາງ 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 ເຫັດຢອງ ເຫັດເຫຼືອງ ເຫັດເຫຼືອງ ບໍ່ແມ່ນເຫັດລະໂງກເນາະ. ໂດຍ. ໂອ້ ເຫັດເຫຼືອງ ພີ່ນ້ອງ ຄິດວ່າເຫັດລະໂງກຊັ້ນດອກເນາະ. ມີຫຍັງ? ຈີລໍ ຈີລໍ. ໂດຍ. ເອົ້າ ໄປແປັບດຽວເລີຍ ໄປແປັບດຽວຊິເອົາໃຫ້ບໍ່ນີ້ຫະ? ໃຫ້ໝົດລະລູກເອີຍ. ແລ້ວເອົາໄວ້ກິນນະແມ່. ບໍ່ກິນລະ. ເອົາ ແລ້ວຊຸເຈົ້າຊິກິນຫຍັງມື້ແລງຫະ? ໂອ້ ແລ້ວພີ່ນ້ອງ ອີຫຍັງລະບາດນີ້? ບໍ່ລະ ກະຊິໄດ້ຊື້ເອົາຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ຫຶ ສົ່ງໂຕໃດບໍ່ພໍແອວ? ມາເບິ່ງດູ ໄປປ່ຽນໃຫ້ ດຽວຊິປ່ຽນໃຫ້. ແອວເບີເທົ່າໃດ? ດຽວຊິເອົາໄປປ່ຽນສົ່ງໃຫ້ເພິ່ນອີກນະພີ່ນ້ອງ. ແມ່ຈີລໍພີ່ນ້ອງເອີຍ. ໂອ້ ໂຕນີ້ບໍ່ລົ້ມເນາະ. ໂດຍ. ອັນແອວເບີຫຍັງນີ້ ກະວ່າ ເບິ່ງດູ ຊິເບິ່ງໃຫ້ນີ້. ເບີ 28 ເນາະ 29 ເນາະ 29 28 ນີ້ພີ່ນ້ອງເອີຍ ຊື້ ຊິໄປປ່ຽນສົ່ງປ່ຽນຫຍັງໃຫ້ເພິ່ນກ່ອນ. 29 ເນາະ. ເອົາໃສ່ຖົງຢາງໄປ ເອົາໃສ່ຖົງຢາງໄປ ດຽວຊິໄປປ່ຽນໃຫ້. ເອົາ ມີຈີລໍມາໃຫ້ອີກພີ່ນ້ອງເອີຍມື້ນີ້. ໄປປ່ຽນຕາບ້ານ ເພິ່ນຕຽມມາໃຫ້. ເອົາໃສ່ຖົງຢາງມາ ຊິໄປປ່ຽນໃຫ້. ພີ່ນ້ອງເອີຍ ຂໍ້ກໍຂາດພີ່ນ້ອງເອີຍ ບາດນີ້. ໄດ້ຈີລໍມາໃຫ້ບາດນີ້ເນາະ. ຊຸມເຈົ້າມີແນວກິນແລ້ວບໍ່? ໂດຍ. ມີ ກິນລູກເອີຍ. ພີ່ນ້ອງເອີຍ ອັນນີ້ເຮົາກິນຄູ່ມື້ບໍ່ແມງອັນນີ້? ໂດຍ. ພໍມີກິນຢູ່ບໍ່ຊຸມເຈົ້າກະ? ກິນ. ພີ່ນ້ອງ ພໍມີກິນຢູ່ເພິ່ນວ່າ ມາເທື່ອໃດກໍມີແຕ່ຫາຂອງມາໃຫ້ເນາະ ສຸດຍອດ ໃຈດີອີ່ຫຼີພີ່ນ້ອງເອີຍ. ເຫັດກະຈຸນີ້ບໍ່ໄດ້ໄປຫາ. ຫາກໍພໍໄດ້ກິນແມ່ນບໍ່ເຫັດນີ້? ໂດຍ. ຈິຫຼໍ່ນີ້ກໍຫຼາຍບໍ່? ພໍໄດ້ກິນບໍ່? ຄັນຂຸດຫຼາຍ ຄັນຂຸດ. ອັນນີ້ໄປພາວໂພດລູກເອີຍ. ບໍ່ໄດ້. ເອົ້າ ພີ່ນ້ອງເອີຍ ຂຸດ ຂຸດໃຜຂຸດມັນບໍ່ອື່ນ. ໂອ້ ມື້ອື່ນນີ້ກໍຊິໄປອີກບໍ່ນີ້ຫະ? ມື້ອື່ນໄປແຕ່ເຊົ້າ. ຊິໄປຫາຢູ່ຫາກິນອີກເນາະ. ໂດຍ. ເຮົາໄປຫາກິນຄູ່ມື້ເນາະ ແມ່ນຊິເນາະ. ໂດຍ. ອໍ ຄືມາດຸແທ້ພີ່ນ້ອງເອີຍ. ຄັນບໍ່ໄດ້ດຸນຳບໍ່ໄດ້ກິນລູກ. ຄົນຈົນຜູ້ຍິ່ງໃຫຍ່ພີ່ນ້ອງເອີຍ. ໂດຍ. ອັນນີ້ແບບ ເພິ່ນຫາມາເຫຼືອຢູ່ເຫຼືອກິນກໍໃຫ້ທາງທີມງານພີ່ນ້ອງ ເອົາໃຫ້ຕະຫຼອດເນາະ. ໂດຍ. ອໍ ຂອບອົກຂອບໃຈເດີ. ໂດຍ. ພີ່ນ້ອງເອີຍ ບາດນີ້ເນາະ ສຸດຍອດອີ່ຫຼີ ທັງແມ່ຕາໂງະເນາະ ປ້າກັບລຸງ. ປ້າກໍບໍ່ໄດ້ໄປຫຍັງ ເປັນໄຂ້. ຂໍເປັນໄຂ້ຫຼາຍມື້ແລ້ວເນາະ. ໂດຍ. ເງິນທີ່ໃຫ້ໄປຫາໄປຊື້ຢາເດີ. ໂດຍ. ເອົາໄປຊື້ຢາ. ຄັກອີ່ຫຼີພີ່ນ້ອງເອີຍ ບາດນີ້ ມາເທື່ອໃດບໍ່ມີວ່າຊິບໍ່ມີແນວໃຫ້ພີ່ນ້ອງ. ອັນນີ້ເຂົາເອີ້ນວ່າ ເຖິງແມ້ຈະຈົນ ແຕ່ກໍຍັງໃຫ້ພີ່ນ້ອງເອີຍ ບໍ່ມີຢູ່ມີກິນກໍຍັງໃຫ້ທາງທີມງານຕະຫຼອດເນາະ. ໃຫ້ລູກເອີຍ ຄັນໄດ້. ບໍ່ໄດ້ຂີ້ຖີ່ເດ້ພີ່ນ້ອງເອີຍ ຍອມຮັບນິໄສເພິ່ນດີອີ່ຫຼີ. ຮະ? ໜ້ອຍໜຶ່ງອີ່ຫຼີລູກ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ເບິ່ງ. ໂອ້ ໂດຍ ຂອບໃຈ ຂອບໃຈ. ເອົາມັດໃຫ້ດູ ດຽວຈະເອົາເງິນໃຫ້ອີກ. ໂອ້ ຮະ? ພໍແລ້ວ ຢ່າເອົາ. ບໍ່ ເອົາໄວ້ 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 ເອົາ ບໍ່ເປັນຫຍັງເດີ. ນີ້ພີ່ນ້ອງເອີຍ ເຮົາກໍຊິໃຫ້ເພິ່ນ ນີ້ ນີ້ກໍເປັນເງິນເນາະ ເງິນບໍ່ຫຼາຍເອງ ຈັກຊິວ່າຈັ່ງໃດ ຊິໃຫ້ 30 ພັນເດີ ຮ້ອຍລະ 30 ໂດຍ ເອົາ ຮ້ອຍລະ 30 ເນາະ. ເອົາໄປໃຊ້ເດີ ຊື້ໝາກພິກແປ້ງນົວເດີ. ໂດຍ. ນີ້ ມັນກໍບໍ່ຫຼາຍດອກພີ່ນ້ອງ. ບໍ່ຫຼາຍລູກເອີຍ. ຫາກໃຫ້ເພິ່ນ ຈັກຊິວ່າຈັ່ງໃດເນາະ. ໃຫ້ຫຼາຍລູກເອີຍ ໄປແຕ່ເຊົ້າອີ່ຫຼີ. ບໍ່ຫຼາຍກໍບໍ່ມີດອກພີ່ນ້ອງເອີຍ ຢາກແບ່ງປັນໃຫ້ເພິ່ນ ເພິ່ນກໍໃຫ້ ຊິເອົາຊື່ໆກໍບໍ່ໄດ້ດອກ ຈັກຊິວ່າຈັ່ງໃດເນາະ. ເຮົາກໍເຫັນໃຈອີ່ດູເມດຕາເພິ່ນພີ່ນ້ອງເອີຍ ຖ້າເອົາຊື່ໆມັນກໍບໍ່ໄດ້ເນາະ. ເຫັດນັ້ນເອົາ. ຮະ? ເຫັດນັ້ນ ກິນໄດ້ບໍ່? ເປັນຫຍັງບໍ່ໄດ້ ເອົາເມືອກິນລູກ. ເອົາໄປເຮັດແນວໃດກິນອັນນີ້? ຈີ່ກິນກໍໄດ້ລູກ. ເຮັດໄດ້ທຸກຢ່າງກໍບໍ່ໄດ້. ໂອ້ ພີ່ນ້ອງ ເຫັດກໍໃຫ້ບາດນີ້. ບໍ່ໄດ້ລະ ເຫັດບໍ່ໄດ້ຫາ. ຈິຫຼໍ່ກະນີ້ແຫຼະພີ່ນ້ອງເອີຍ ເຮົາບໍ່ໄດ້ຊື້ບໍ່ໄດ້ຫຍັງເນາະ ເພິ່ນຕ່າງຢາກໃຫ້ເນາະ ຕ່າງຢາກໃຫ້ນ້ຳໃຈເພິ່ນ ພີ່ນ້ອງ ເພິ່ນກະມີນ້ຳໃຈຕໍ່ເຮົາເນາະ ທາງວາລາກໍໃຫ້ນ້ຳໃຈເພິ່ນເນາະ. ຂຽດຫຍັງນີ້ຫະ? ຮະ? ຂຽດເພິ່ນວ່າ. ເອົາວ່າ. ເອົາ ໂອ້ ພີ່ນ້ອງ. ໂອ້ຍ ອັນນີ້ກໍໄດ້ໜຶ່ງລູກເອີຍ ເອົາ ເອົາຈີ່ກິນ. ໂດຍ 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 ໂອ້ຍ ຂອບອົກຂອບໃຈຫຼາຍໆເນາະ ພີ່ນ້ອງເອີຍ. ໄປແຕ່ເຊົ້າ. ມື້ອື່ນຍັງຊິໄປອີກເນາະ? ໂດຍ. ຫາກໄປ ເຮົາມັນຕິດຫາຢູ່ຫາກິນແຫຼະເນາະ. ໂດຍ. ຢູ່ຊື່ໆບໍ່ໄດ້ດອກເນາະ. ໂດຍ. ແຕ່ອີ່ດູຕົນແຕ່ນ້ອງໄຂ່ມຸກຫັ້ນແຫຼະພີ່ນ້ອງເອີຍ ອັນຜູ້ຢາກເຂົ້າໂຮງຮຽນເນາະ. ໂດຍ. ແຕ່ວ່າ ອັນບໍ່ມີຕົ້ນທຶນພີ່ນ້ອງເອີຍເນາະ. ໂດຍ. ການໄປໂຮງຮຽນກໍໄກ ລູກເອີຍ ທຸກຍາກເນາະ. ໂດຍ. ໄກໝູ່ໄກຄູ່ ໂຮງຮຽນກໍໄດ້. ໄດ້ແລ້ວລູກເອີຍ ນີ້ເພິ່ນວ່າ ດີໃຈແລ້ວອັນນີ້. ຫຼັງຄານີ້ໃດ໋. ໂດຍ. ກໍໄດ້ຍ້ອນເບົາສັນຍາພີ່ນ້ອງເອີຍເນາະ. ໂດຍ ມັນຊິລົ້ມ ທາງອັນ ລູກເອີຍ. ເຮືອນນີ້ໃດ໋ ຊິລົ້ມອີກແລ້ວເຮືອນກະ ໄດ້ຫຼັງຄາພັດຍັງເສົາບາດນີ້ເນາະ. ໂດຍ. ຊິລົ້ມແລ້ວບາດນີ້ພີ່ນ້ອງເອີຍ ບາດນີ້ ໂອ້ຍ ຈັກຊິເຮັດຈັ່ງໃດ ສູ້ໆເດີ. ໂດຍ. ອົດເອົາກ່ອນເນາະ. ໂດຍ. ເຮົາກະຊ່ຳບຸນວາສະໜາເຮົາເນາະ. ໂດຍ. ຖ້າວາສະໜາເຮົາບໍ່ມີກະຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ. ໂດຍ. ຄົນເຮົາບໍ່ມີທາງວາລະກະ ໂດຍ. ບໍ່ຮູ້ຊິເຮັດຈັ່ງໃດພີ່ນ້ອງເອີຍ ໄດ້ແຕ່ອີ່ດູເມດຕາສົງສານເພິ່ນພີ່ນ້ອງເອີຍເນາະ. ນີ້ແຫຼະ ດ້ວຍຄວາມເປັນຄົນທີ່ແບບວ່າຍາກຈົນພີ່ນ້ອງ ແຕ່ວ່າບໍ່ໄດ້ຈົນແນວກິນພີ່ນ້ອງເອີຍ ແນວຢູ່ແນວກິນນີ້ບໍ່ໄດ້ຂີ້ຖີ່ພີ່ນ້ອງເອີຍ ເອົາໃຫ້ເບິດນີ້ ໃຜມາກໍໄດ້ ແຕ່ລະຄົນມາໃຫ້ເນາະ. ແຕ່ວ່າລະກະນີ້ແຫຼະ ໃຫ້ເພິ່ນ ນ້ຳໃຈຄືກັນ ບໍ່ໄດ້ຊື້ບໍ່ໄດ້ຫຍັງດອກພີ່ນ້ອງ ກະບໍ່ແມ່ນວ່ານະ ກະໃຫ້ນ້ຳໃຈຊຸມເພິ່ນຄືກັນ ພໍໄດ້ໃຫ້ກຳລັງໃຈເດີ ໂດຍ ສູ້ໆໄປເນາະ ພີ່ນ້ອງເອີຍ. ທຸກຍາກລູກເອີຍ ເຮັດໄດ້ ເພາະວ່າ ນັ້ນ ອົດເອົາເດີ ໂດຍ ອົດເອົາ ອົດເອົາ ຍາມໄປຫາເຂົ້າຫານ້ຳກະ ໂດຍ ແຕ່ກີ້ກະອາໄສອັນທາງພໍ່ເນາະ ທາງຜົວເຈົ້າເນາະ ໂດຍ ບາດນີ້ຍັງອັນໄປຂຶ້ນຂີ້ຊີ ບໍ່ໄດ້ຊ້ຳຂີ້ຊີກໍໄດ້ ເທົ່າອັນນີ້ໄປ ຮອດ 10 ກີບກໍບໍ່ມີລູກເອີຍ ດຽວນີ້ຫັ້ນໃດ ໂດຍ ເພາະວ່າແຖມຍັງເປັນໄຂ້ອີກ 4-5 ມື້ແລ້ວເປັນໄຂ້ນີ້ເນາະ ໂດຍ ຍັງບໍ່ດີຕັ້ງແຕ່ພຸ້ນເນາະມາ ໂດຍ ເພາະວ່າຊິໃຫ້ສັກກໍບໍ່ສັກ ມັນບໍ່ມີເງິນ ເພາະວ່າຢ່າແລ້ວ ອົດເອົາ ເຮົາໃຫ້ເດ້ເຂັມລະ 50 ຈັກໜ້ອຍກໍສັກແລ້ວ ໄປສັກເດີ ໂດຍ ໃຫ້ຂຶ້ນເອົາແຕ່ນວດຕອນແລງ ໂດຍ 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 ອັນນີ້ຍັງອາກາດຮ້ອນ ໃຫ້ເຢັນໆກ່ອນຍັງຊິສັກ ສູ້ໆເດີ ໂດຍ ພີ່ນ້ອງເອີຍເນາະ ເອັນດູເມດຕາສົງສານເພິ່ນ ພີ່ນ້ອງເອີຍເນາະ ແຕ່ວ່າອັນໄປຢູ່ໃສເຂົາກະອັນອີດູສົງສານໃນຄອບຄົວນີ້ ໂດຍ ຄືວ່າຫຼາຍຄົນກໍເວົ້າຢູ່ ໂດຍ ພີ່ນ້ອງ ເພິ່ນ ໂດຍ ເຂົ້າໄປທາງອັນຈຸດສຸມ ອັນນີ້ເສື້ອຜ້ານີ້ແມ່ທອງລິນແລ້ວໃຫ້ ແມ່ທອງລິນເນາະ ໂດຍ ແມ່ທອງລິນນັ້ນຢູ່ໃນຈຸດສຸມຫັ້ນ ໂດຍ ບ່ອນເຈົ້າຊື້ອັນນັ້ນຂອງນັ້ນ ອໍ ບ່ອນຊື້ຂອງກິນນະພີ່ນ້ອງ ໂດຍ ຮ້ານຄ້າໃຫຍ່ໆນະ ຫັ້ນແຫຼະ ວ່າແມ່ຕາງອບໄປເດ້ ວ່າແມ່ເຈົ້າບໍ່ໃຫ້ຂອງຊິນແພ ຈຸນັ້ນແຫຼະໃຫ້ ອໍ ຖາມໂລດ ບັດເຂົ້ານ້ຳນີ້ເຮົາໄປຂໍເພິ່ນໃຫ້ຢູ່ບໍ່? ບໍ່ເຄີຍຂໍເຂົາເນາະ ເຂົ້າເນາະ ບໍ່ ມີແຕ່ໄປກ່ຽວໂລດ ຄັນຮອດກ່ຽວຈັກໜ້ອຍ ໄປກ່ຽວແລ້ວເພິ່ນໃຫ້ເອງບໍ່? ໂດຍ ຮັບຈ້າງ ຊ່ຳວ່າຮັບຈ້າງລູກ ຮັບຈ້າງເອົາເຂົ້າເນາະ ໂດຍ ຕອນນີ້ເຂົ້າເຂົາເລີ່ມອັນນັ້ນສຸກເບິດແລ້ວ ພາກັນໄປຮັບຈ້າງເດີ ຄັນມີໃຜອັນ ນັ້ນ ໂດຍ ຄັນນັ້ນຈຸນັ້ນສຸກນະ ຢູ່ນັ້ນໄປເອົາໂລດລູກເອີຍ ມີແຕ່ຂ້ອຍແຫຼະໄປລູກເອີຍ ໂດຍ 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 ກັບອີນາງໄຂ່ມຸກນີ້ ຄົນພະຍາບານນີ້ຢູ່ໃນເຮືອນ ໂອ້ ມັນບໍ່ເປັນກ່ຽວເຂົ້າ ມັນບໍ່ເປັນກ່ຽວເຂົ້າ ພີ່ນ້ອງ ໂດຍ ເນາະ ໂດຍ ແຕ່ວ່າຫາຢູ່ຫາກິນເປັນເນາະ ໂດຍ ຫັ້ນເດ້ ສົ່ງຊື້ມາພີ່ນ້ອງເອີຍ ກໍເອົາ ເພິ່ນກໍພໍດີເພິ່ນເລີຍ ສົ່ງຊ້າງເນາະ ໂດຍ ເພິ່ນກໍມັກໃສ່ເນາະ ຍາດກັນແລ້ວກໍອີໄຂ່ມຸກ ມາໃຫ້ຂ້ອຍເສື້ອໂຕນີ້ ນະ ກະຢ່ານຸ່ງ ສູ້ໆເດີ ໂດຍ ບັດມື້ໜ້າມື້ໃນຄັນມີອີກກໍຊິຊື້ໃຫ້ອີກເດີ ໂດຍ ເອົາ ອົດໆເອົາກ່ອນເນາະ ໂດຍ ຈັກຊິວ່າຈັ່ງໃດພີ່ນ້ອງເອີຍ ໂອ້ຍເນາະ ວາສະໜາຄົນເຮົາເນາະ ໂດຍ ມັນບໍ່ເທົ່າທຽມກັນພີ່ນ້ອງ ສູ້ຈົນຢາກຕາຍກໍບໍ່ພໍຊິໄດ້ກິນເນາະ ໂດຍ ຕົກແລ້ງມາກໍຕ້ອງໄປຫາແຍ່ໄຂ່ມົດດຳມົດແດງເນາະ ໂດຍ ຍາມແລ້ງ ໂດຍ ຂຶ້ນຂີ້ຊົງຂີ້ຊີເນາະ ໂດຍ ຂີ້ຊີກໍແພງບໍ່ ຂີ້ຊີນີ້ ດຽວນີ້ ໂດຍ ໂດຍ ແພງລູກເອີຍ ຂີ້ຊີໄຫນ ໂລໜຶ່ງ 35 ໂລໜຶ່ງນີ້ນະ 35 ແພງ ໂດຍ ໂອ້ຍ ຕາຍ ມັນຖືກແຫຼະນະ ໂອ້ ຕະກີ້ແຮງໂລໜຶ່ງ 25 ຕະກີ້ຫັ້ນໃດ ໂດຍ ດຽວນີ້ມັນຂຶ້ນຕັ້ງ 10,000 ເນາະ ໂດຍ ສູ້ໆເອົາກ່ອນເດີ ໂດຍ ອົດເອົາກ່ອນ ໂອ້ຍ ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດ ທາງບໍ່ຫຼ້າກໍໄດ້ເນາະ ນີ້ແຫຼະພີ່ນ້ອງເອີຍ ໄດ້ແຕ່ມາໃຫ້ກຳລັງໃຈເພິ່ນ ບໍ່ໃຊ່ໄປຂໍນຳເພິ່ນກໍບໍ່ໃຫ້ນ້ຳ ເພາະວ່າລູກເອີຍ ນີ້ໄດ້ແລ້ວ ເພາະວ່າ ນີ້ເຮືອນໂຕນີ້ສູບ ໄປຂໍໄດ້ສູບ ໃຫ້ເຂົາສູບນຳເດີ ໂດຍ ນີ້ເຮືອນອັນນີ້ກໍທຸກຍາກຄືກັນ ພີ່ນ້ອງເອີຍ ນີ້ ຫຼັງນ້ອຍໆໜຶ່ງພຸ້ນ ວ່າເນາະ ສູບແດ່ເດີ ສູບ ເພາະວ່າບໍ່ໃຫ້ ບໍ່ກຽດດອກ ເພາະວ່າ ໃຫ້ເຂົາກິນນຳເນາະ ໂດຍ ເຮົາກໍທານບຸນນຳເນາະ ໂດຍ ຜູ້ໃຫຍ່ເພິ່ນເຮັດອັນນ່າໃຫ້ຊຸມເຈົ້າ ຊຸມເຈົ້າກໍເຜື່ອແຜ່ນ້ຳໃຈເນາະ ໂດຍ ໃຫ້ນ້ຳເຂົາບໍ່ເປັນຫຍັງດອກ ນ້ຳມັນ ໂດຍ ອັນນ່າ ນ້ຳແນວມັນນ້ຳໃຈ ເຂົາເອີ້ນວ່າຊັ້ນຊະ ໂດຍ ນ້ຳກໍປຽບສະເໝືອນນ້ຳໃຈເນາະ ໂດຍ ຄືຜູ້ໃຫຍ່ເພິ່ນໃຫ້ຊຸມເຈົ້າແຫຼະ ຊຸມເຈົ້າກໍໃຫ້ຄົນອື່ນໃຊ້ນຳກໍໂອເຄເນາະ ໂດຍ ເນາະ ໂດຍ ແຕ່ຈັ່ງໃດກໍເປັນຂອງຊຸມເຈົ້າຫັ້ນແຫຼະ ແຕ່ວ່າເພິ່ນ ໂດຍ ມາຂໍສູບນຳກໍໃຫ້ເພິ່ນສູບເນາະ ໂດຍ ພີ່ນ້ອງເອີຍ ສູບທັງວັນເດີວ່າ ສູບ ເພິ່ນວ່າ ແຕ່ເພິ່ນກໍກິນນຳເນາະ ມັນເນາະ ໂດຍ ມັນໃສແລ້ວບໍ່ນ້ຳ? ນ້ຳສ້າງເລີຍລູກເອີຍ ເບິ່ງລູກ ຄັກອີ່ຫຼີລະ ຄັກອີ່ຫຼີ ໄປເບິ່ງໂລດ ພໍໃຈບໍ່? ພໍໃຈແລ້ວລູກ ກິນຢູ່ນີ້ ໂດຍ ອາບຢູ່ນີ້ ໂດຍ ໃຊ້ຢູ່ນີ້ ໂດຍ ໂອ້ ພໍໃຈຄັກເນາະ ໂດຍ ແມ່ກໍດີໃຈລູກເອີຍ ຈົນບໍ່ຄິດບໍ່ຝັນເລີຍຕິ? ບໍ່ລູກເອີຍ ປາດ ລູກໃຫ້ໄດ້ກໍໄດ້ແລ້ວວ່າ ເນາະ ອັນນີ້ກໍມັນເປັນອັນນ່າ ບຸນວາສະໜາຂອງເຈົ້າເດີ ໂດຍ ຄັນຂາດຊິໄດ້ ມັນກະ ນີ້ແຫຼະພີ່ນ້ອງ ເພິ່ນກະເຫັນໃຈ ເຫັນອົກເຫັນໃຈທາງຜູ້ໃຫຍ່ ທາງບ່າວສັນຍາກໍໄດ້ເນາະ ເພິ່ນກະໄດ້ມອບສິ່ງດີໆໃຫ້ເຈົ້າເນາະ ໂດຍ ກະເປັນນ້ຳພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງເອີຍ ເຮືອນຊານເພິ່ນກໍໄດ້ ຢູ່ກັນກໍປະມານສາມສີ່ຄົນເນາະ. ໂດຍ. ສີ່ຄົນ ຫ້າຄົນ ອຶດໆຢາກໆ ພີ່ນ້ອງເອີຍເນາະ. ຈຳເປັນຢູ່ແບບນີ້ແຫຼະພີ່ນ້ອງເອີຍ. ຖ້າແມ່ນບໍ່ພໍ້ຊຸມເຮົານີ້ກະ ໂອ້ຍເນາະ ຊີວິດເນາະ. ໂດຍ. ແຕ່ລະມື້ນີ້ຈະບໍ່ໄດ້ຢູ່ເຮືອນແມ່ນບໍ່? ບໍ່ ລູກເອີຍ ມີແຕ່ໄປ ໄປນີ້ໄປຫາ ເທື່ອໄປຂຸດອັນນີ້ ຂຸດອັນນັ້ນ ແລກເຂົ້າ. ໂດຍ. ພໍໄດ້ແຕ່ເຂົ້າກິນກໍດີໃຈແລ້ວແຕ່ລະມື້ເນາະ. ໂດຍ. ເອົາຊີວິດລອດໄປວັນໆ ພີ່ນ້ອງ. ການຢູ່ການກິນເນາະ ຕົວຫຼັກກໍຄືເຂົ້າເນາະ. ໂດຍ. ເຮົາບໍ່ມີໄຮ່ບໍ່ມີນາພີ່ນ້ອງເອີຍເນາະ. ມີອັນ ແຕ່ກໍຍັງໄຄພີ່ນ້ອງເອີຍເນາະ. ໂດຍ. ຍັງມີຢູ່ ອັນນ່າ ຂອງທຳມະຊາດ ເພິ່ນວ່າຍັງພໍຫາໄດ້ຢູ່ເນາະ. ໂດຍ. ແຕ່ວ່າຂອງທຳມະຊາດດຽວນີ້ ໂດຍ ຄືຂີ້ຊີກໍຢາກ ເລີ່ມຢາກຫາຍາກແລ້ວເນາະ. ໂດຍ. ບັດນີ້ພໍ່ກໍຕາບອດ ຜົວເຈົ້າເນາະ. ໂດຍ. ກໍຂຶ້ນບໍ່ໄດ້ແລ້ວເນາະ. ໂດຍ. ອາໄສແຕ່ເຈົ້າບໍ່ຂຶ້ນ. ບໍ່ ຂ້ອຍບໍ່ໄດ້ຫາຂີ້ຊີລູກເອີຍ. ໄຂ່ມຸກເດ້ຊະ? ໄຂ່ມຸກກໍມັນບໍ່ໄປ ມັນໃຫຍ່ແລ້ວມັນບໍ່ໄປ. ແຕ່ກີ້ໄປນຳພໍ່ຕະຫຼອດຕະຫຼອດ. ໂດຍ ໄປ ບາງແຕ່ກີ້ ບາງເດັກນ້ອຍນີ້ມັນບໍ່ໄປແລ້ວ ມັນໃຫຍ່ ມັນບໍ່ໄປ. ຢ້ານຕົ້ນໄມ້ເນາະ ໄປຜູ້ດຽວກໍໄດ້ເນາະ. ໂດຍ. ເຂົ້າປ່າເຂົ້າດົງ ມີແຕ່ໄປຫາຂຸດໄປຫາໄງ່ນີ້ໄປກັບໝູ່ເນາະ. ໂດຍ. ຫາຂຸດຈີລົງຈີລໍ ຫາເຫັດຫາຫອນເນາະ. ໃຫຍ່ແລ້ວ. ໃຫຍ່ແລ້ວ. ອາຍ. ໂອ້ ໂດຍ ໃຫຍ່ແລ້ວອາຍ ບໍ່ໄປນຳພໍ່ເນາະ. ໂດຍ. ນ້ອງໄຂ່ມຸກກໍອາຍຸ 13 ປີແລ້ວເນາະ. ໂດຍ. 13 ຫຼື 12? 13. ກໍອາຍແດ່ແຫຼະ ເລີ່ມມີຄວາມອາຍເນາະ. ໂດຍ. ໄປນຳພໍ່ມັນກໍບໍ່ຢາກຄື ໄປສອງຄົນເນາະ. ໂດຍ. ຊາວບ້ານເຂົາກໍຢາກ ອັນ ເວົ້າແຫຼະເນາະ. ລູກໃຫຍ່ແລ້ວຍັງໄປນຳພໍ່ ໄປຫາຢູ່ຫາກິນຈັ່ງຊີ້ເນາະ. ຫາກກະ ຖ້າເຮົາບໍ່ໄດ້ເຮັດອີ່ຫຍັງກໍບໍ່ມີຄວາມຜິດດອກເນາະ. ໂດຍ. ແຕ່ວ່າມັນກໍບໍ່ຢາກຄືເນາະ. ໂດຍ. ແຕ່ລູກກໍແຫຼະເປັນຄົນອາຍເອງບໍ່? ໂດຍ. ບໍ່ໄປນຳພໍ່. ມີແຕ່ໄປນຳແມ່ລະໄປເນາະ. ໂດຍ. ຖ້າໄປນຳແມ່ລະໄປຕະຫຼອດ. ໄປຕະຫຼອດ. ໂອ້ ໄປຫາຢູ່ຫາກິນແບບຊີ້ຫັ້ນນະ. ໂດຍ. ເນາະ ພີ່ນ້ອງເອີຍ ໜ້າສົງສານນ້ອງໄຂ່ມຸກ ຊີວິດເນາະ ຕົ້ນທຶນ. ໂດຍ. ອັນ ຄຳວ່າໂຮງຮຽນກໍໄກ ໄກ ພີ່ນ້ອງເອີຍ 15 ກິໂລ ພີ່ນ້ອງເອີຍເນາະ. ເພື່ອຍ່າງ ຖ້າຍ່າງນີ້ ໂອ້ຍ ເຖົ້າແລ້ວ ເພິ່ນຊິເລີກແລ້ວ. ໄປຮອດພຸ້ນກໍພໍດີເຂົາຊິເລີກຮຽນແລ້ວເນາະ. ໂດຍ. ມັນຍ່າງກັບມາອີກ ອ້າວ ເອົ້າ ຕາຍລະບາດນີ້ ຄວາມລຳບາກພີ່ນ້ອງເອີຍ. ເອົ້າ ສູ້ໆໄປກ່ອນເນາະ. ໂດຍ. ສູ້ໆໄປກ່ອນພີ່ນ້ອງເອີຍເນາະ. ທາງບໍ່ຫຼ້າກະຂອບໃຈເດີ ສຳລັບອັນ ໂດຍ ອັນນະ ໂດຍ ຂອງຢູ່ຂອງກິນພີ່ນ້ອງເອີຍ ໂດຍ ຈີລໍພີ່ນ້ອງເອີຍ ນ້ອຍໆດຽວນີ້ລູກ. ໂອ້ ບໍ່ເປັນຫຍັງເດີ ເອົາ ໄປຂຸດ ໂດຍ ໂດຍ ແປັບດຽວນີ້ລູກເອີຍ. ເອົາ ໂດຍ ໂດຍ ໄປແຕ່ເຊົ້າ. ໂດຍ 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 ເອົາ ບໍ່ເປັນຫຍັງ. ໂດຍ ໂດຍ ຈາກນີ້ເຮົາກະດີມົກດີໃຈແຫຼະເນາະ ນ້ຳໃຈຂອງເຈົ້າໃຫ້ມາ ເຮົາກະ ໂດຍ ດີໃຈ ເຮົາກະໃຫ້ນ້ຳໃຈເດີ. ໂດຍ ບໍ່ເປັນຫຍັງພີ່ນ້ອງເອີຍເນາະ. ໂດຍ ສ່ຳນີ້ກະດີມົກດີໃຈນຳເພິ່ນຫຼາຍ. ໂດຍ ເອົາ ພີ່ນ້ອງເອີຍເນາະ ຄລິບນີ້ກະມາອັບເດດ ແລ້ວກະມາຕິດຕາມເບິ່ງທາງອັນຄອບຄົວນີ້ແຫຼະ ສອງເຖົ້າຕາຍາຍ ແລ້ວກະມີອັນຄອບຄົວນ້ອງໄຂ່ມຸກນີ້ແຫຼະພີ່ນ້ອງເອີຍເນາະ. ທາງບໍ່ຫຼ້າກະຊິໄດ້ອັນນ່າ ຈົບຄລິບກ່ອນເນາະພີ່ນ້ອງເນາະ ຊິໄດ້ມາຕິດຕາມເພິ່ນໃໝ່ອີກຄລິບໜ້າພີ່ນ້ອງເອີຍເນາະ. ຄລິບນີ້ບໍ່ມີຫຍັງຫຼາຍ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ. ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ ບາຍບາຍ. ໂດຍ.